ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ນຳພາທ່ານເຂົ້າສູ່ຊ່ອງບ້ານນອກ Channel ຄືເກົ່າພີ່ນ້ອງ. ມື້ນີ້ມາລັນດູດພີ່ນ້ອງ ຫຼືວ່າເກັບ ເອົາເດ້ ເດ້ ເພື່ອບັນຈຸເຂົ້າໃສ່ ຂ້ອຍເຫັນເຂົາເອົາລົດໄຖທີ່ວ່າເກັບໝົດແລ້ວ ລົດໄຖມາລົງ ກະດີ ເຈົ້າ ນັ້ນແຫຼະ ເຈົ້າວ່າ ພວກເຂົາວ່າ ເຈົ້າວ່າກະດູກໄປຝັງນີ້ ຈັກໃຜວ່າ ເກັບໄປຖາມເຮືອນນະ ບໍ່ເຮັດກິນ ຂອງອ້າຍບຸນຍັງເນາະ ເຊິ່ງເປັນອ້າຍຂອງຂ້າພະເຈົ້າເອງ ກະໄດ້ເສຍ ເມື່ອແລ້ວ ມື້ວັນ ກໍຫາດູ ວັນເສົາເນາະພີ່ນ້ອງເນາະ ສົ່ງສະການມື້ວັນຈັນ ກະມາຮອດມື້ນີ້ກະໄດ້ມາເກັບດູກເພື່ອບັນຈຸເຂົ້າທາດເນາະພີ່ນ້ອງ ແລ້ວກະພ້ອມດ້ວຍພໍ່ແມ່ເອື້ອຍນ້ອງລູກຫຼານທຸກຄົນນະ ໄດ້ມາຮ່ວມທຳບຸນໃນຄັ້ງນີ້. ເຮົາມາເບິ່ງບັນຍາກາດການເກັບກະດູກ ຂອງດູກເນາະ ບ້ານເຮົາແມ່ນແບບນີ້ເນາະ. ຫຼັງຈາກເກັບແລ້ວກໍມາລ້າງພີ່ນ້ອງ ບາງຄົນກໍລ້າງດ້ວຍນ້ຳສະບູ ຫຼືນ້ຳແຟັບຈັ່ງຊີ້ເນາະ. ຫຼັງຈາກນັ້ນກໍໄດ້ມາເອົານ້ຳຫອມໃສ່ເນາະ ເປັນຄູບາອາຈານເພິ່ນມາສູດ ເກັບດູກ ນີ້ນາຍຄວັນຮູ້ແລ້ວ ລາວຊິຮູ້ແລ້ວ. ແລ້ວມາຮອດນີ້ກຳລັງຊິຖອນຫຼັກສາກອນດ້ວຍຄວາມເຊື່ອເນາະ ຜູ້ໃດຖອນຫຼັກສາກອນໄດ້ ຜູ້ນັ້ນຊິຫາຍເຈັບ ເຈັບຫຼັງປວດແອວເນາະພີ່ນ້ອງເນາະ. ນີ້ເບິ່ງເພິ່ນ ທ່ານກີ້ເພິ່ນ ໄດ້ກະດູກແຂວນັ້ນແຫຼະ ມາຖອນຫຼັກສາກອນ ເພິ່ນປວດແອວ ເພິ່ນວ່າເພິ່ນຊິໄດ້ຫາຍເຈັບຫາຍປວດພີ່ນ້ອງ. ຖ້າຜູ້ໃດຖອນຕາມຄວາມເຊື່ອ ຜູ້ໃດບໍ່ເຊື່ອແລ້ວກະບໍ່ວ່າກັນເນາະພີ່ນ້ອງເນາະ. ຫາກຄວາມເຊື່ອຂອງຊາວລາວຂອງພວກເຮົາ ຫຼືວ່າຊາວບ້ານ ຄືຊາວບ້ານຂອງພວກຂ້າພະເຈົ້ານີ້ເນາະ ຢູ່ບ້ານບຶງຊ້າງນີ້ ເພິ່ນເຊື່ອກັນແນວນັ້ນ ຜູ້ໃດຖອນຫຼັກສາກອນຄືວ່າຫາຍເຈັບຫາຍປວດພີ່ນ້ອງ. ຈາກນັ້ນກໍມາລ້າງດູກດ້ວຍນ້ຳສະບູ ຫຼືວ່ານ້ຳແຟັບເນາະ ເພື່ອອະນາໄມ ທຳຄວາມສະອາດ ເພື່ອບັນຈຸເຂົ້າກ່ອງເນາະ. ຮອດແລ້ວ ຄັນຕັນຍົກໃນຂາໝໍມັນຮອດແລ້ວ. ບໍ່ຈັບ ເຈົ້າໄດ້ເທື່ອເລີຍ ບໍ່ປູກຍັງບໍ່ໄດ້. ຄັນປູກບໍ່ຮອດໜ້ານີ້ບໍ່ເປັນໄດ໋. ເອີ ແມ່ນ ເຂົາບໍ່ໃສ່ຝຸ່ນມາ ບໍ່ຈັບ ບໍ່ແຫ້ງ ບ່ອນຕົວໃໝ່ເຂົາກໍຈັບມາແລ້ວ. ເອີ ເອົາ ເຮັດຫຍັງ? ຈອນ ກວາດເອົາຈັກໜ້ອຍ ຈັກໜ້ອຍ ກວາດຕອບເຂົາເປັນ ໃສ່ 10 ເທົ່າກໍໃສ່ ໄດ້ ມີເທົ່ານີ້ ເອີ ໄດ້ ໄດ້ກໍໃສ່ ບໍ່ວ່າໄດ້. ເອີ ເອີ ເອົາ ຈອນ ເຂົ້າໝົດເດີ ພາ ໃຫ້ເພື່ອນດີດກ່ອນ ໃຫ້ເພື່ອນດີດກ່ອນ ຈະກວາດ. ເດີ ເດີ ຄ່າລົດຄ່າຫຍັງ ໄປສະຫວັນນີ້ແຫຼະ ຄ່ານີ້ ໄປສະຫວັນສັນຟ້າແຫຼະເຈົ້າ. ເອົາ ອາຍຸກິນເຈົ້າຢູ່ນີ້ແຫຼະ ໄດ້ແລ້ວພຸ້ນ ບອກເລີຍ ອັນໃດມາແລງ ໄປສະຫວັນເລີຍນີ້ ໄປສະຫວັນເລີຍເດີ. ປິດເດີ ເດີ ປິດ ປິດ. ໃສ່ຫັ້ນເລີຍນະ. ເອົາ ບໍ່ສິດ ເຈົ້າຢ່າຖານ ຖານແລ້ວເດ້. ເອີ ມັນເປັນແນວນີ້ ເພາະວ່າເມືອງເຮົາກໍບໍ່ເຄີຍມີແບບນີ້ ເຫັນບໍ່? ອັນນີ້ເປັນໄຮ່ ອັນນີ້ໄຮ່ກໍວ່າແມ່ນ ບໍ່ມີໄມ້ບໍ່? ເຂົາບໍ່ໄດ້ຕັດໄມ້ບໍ່? ອີຫຍັງເຫັນຫຍັງກໍເປັນເລກໝົດ. ຍັງເຫັນເລກອີກລະ ບໍ່ທຳມະດາໄດ໋ລະ. ນົກຍູງ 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 ນີ້ ນີ້ ໃສ່ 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 ນີ້ ນົກຍູງ ນົກຍູງ ນົກຍູງ. ແມ່ນໃນພາໂມ. ຮະ? ໄປໃຫ້ເພິ່ນ ໃຫ້ບັກໂທນນະ ວ່າໄປເຖາະ. ຈັກວ່າຍັງບໍ່ໄດ້ເບິ່ງວ່າຈັກໂມງ ເພິ່ນຍັງບໍ່ໄດ້ລາຍງານ ຮູ້ແຕ່ວ່າມື້ອື່ນມີຝົນ. ຈົດນະ ຊິຈົດນະ ຢັດນະ. ໄປແລ້ວ. ລູກຫຼານກໍໃຫ້ຢູ່ດີມີແຮງ ບ້ານເມືອງກໍໃຫ້ຢູ່ເຖິງກິນເຢັນ ແລ້ວໄປເກີດບ່ອນດີເຖິງສຸກສະຫວັນ. ປະນັ້ນແລ້ວ. ແຍງຫັ້ນ ເກັບຄືນແຍງຫັ້ນ. ມັນບໍ່ມີອັນນັ້ນໄມ້ທັບເນາະ ມັນບໍ່ມີໄມ້ເຕັງ ລົມພັດມາກໍປິວວັງນັ້ນແຫຼະ. ບໍ່ມີຫຍັງເຮັດດອກ ບໍ່ມີດອກ ເຮັດພີພີ. ເຮັດເອົາເອງ. ຮຽນຕອນນັ້ນ ຕອນອັນນີ້ແຫຼະ ຕອນໂບກຕອນນີ້ ໄປຮຽນ. ຕອນເຂົາໂບກ ຕອນເຂົາໂບກກໍຂຽນໃສ່ ຄັກບໍ່ແຕ່ງ. ນັ່ງດີໆເດີ ປາຊິວ່າຍິ້ມສອງປາກບໍ່ໄດ້ຮັບໄດ໋. ແລ້ວພໍແຮງບໍ່ທັນແລ້ວ ບໍ່ທັນແລ້ວ. ໂອ້ຍ. ໄປເລີຍ ໄປເລີຍ ບອກເລກມື້ແລງ ບອກເລກແລ້ວຊິມຸງ. ຕັ້ງນະໂມແລ້ວກໍມາຍັງພັດເຕ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສຸທິນນັງ ວັດຕະເມ ທານັງ ທານັງເມ. ສັດຫາຍ ມັນຢາກບອກໝໍນັ້ນນະ ຢ້ານວ່າຢາກບອກຕົວນັ້ນ. ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳເດີ ຢາດນ້ຳເດີ. ເກັ່ງເຕີບ. ເນາະ ຫຼັງຈາກມາແຕ່ປ່າເນາະ ຫຼັງຈາກເອົາດູກເຂົ້າທາດຮຽບຮ້ອຍ ພີ່ນ້ອງ ກັບມາສູ່ບ້ານຍັງເຮືອນ ຖືວ່າມີນ້ຳຫອມ ນ້ຳອົບນ້ຳຫອມເນາະ ເພິ່ນກຽມໄວ້ໃຫ້ລ້າງມື ລ້າງສິ່ງທີ່ບໍ່ດີຫັ້ນອອກເນາະ ພີ່ນ້ອງເນາະ. ຖືວ່າເອົາແຕ່ສິ່ງດີໆມາເຂົ້າສູ່ຮ່າງກາຍຂອງພວກເຮົາເນາະ. ຖືວ່າຄວາມເຊື່ອເນາະ ມີທັງອັນລ້າງນ້ຳຫອມ ເຈະເກືອເນາະ ກັດໝາກພິກ ແລ້ວກະກັດເຫຼັກ ພີ່ນ້ອງ. ແຕ່ມື້ນີ້ເນາະ ບ້ານເຮົາຊິບໍ່ມີເຫຼັກເນາະ ພີ່ນ້ອງ ຊິບໍ່ມີພ້ານະ ກັດພ້າ. ເພິ່ນເວົ້າອີ່ຫຍັງ ເພິ່ນວ່າ ໃຫ້ເຂັ້ມຄືເກືອ ໃຫ້ເຂັ້ມແຂງຄືຟ້າເດີ ເພິ່ນວ່າເນາະ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ. ມາຮອດນີ້ເນາະ ຖືວ່າການທຳບຸນເຮັດອັນເອົາດູກເຂົ້າທາດ ຖືວ່າໃກ້ຈະສິ້ນສຸດລົງແລ້ວ. ທ້າຍສຸດນີ້ກໍບໍ່ມີຫຍັງ ຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໄວ້ເດີພີ່ນ້ອງເດີ ເພື່ອບໍ່ພາດໃນຄລິບຕໍ່ໄປເນາະ. ພໍ້ກັນໃໝ່ຄລິບໜ້າ ສຳລັບຄລິບນີ້ ກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍເນາະ. ຢ່າລືມເດີພີ່ນ້ອງເດີ ເບິ່ງຄລິບຕໍ່ໄປຂອງບ່າວບ້ານນອກວ່າຊິມີຫຍັງແດ່ເນາະ. ຜູ້ບາງຄົນກໍລ້າງຫົວຈົນໜ້າຫຼອນ. ພໍ້ກັນໃໝ່ເນາະພີ່ນ້ອງເນາະ ຄລິບໜ້າ ຄລິບຕໍ່ໄປ. ຈົບໄວ້ສ່ຳນີ້ກ່ອນ ບາຍບາຍ. ມື້ອື່ນກໍມີແຕ່ຕັກບາດພີ່ນ້ອງ.